ແມ່ສຳນຽງ ກິ່ງວິສິດ ແລະ ພີ່ເອມມີ ແລະກະອ້າຍເທ ສະກົນນະຄອນ ພີ່ນ້ອງ. ສາທຸເດີ ເຈົ້າຜູ້ທຳການຄ້າ ຫາກຳໄລໃຫ້ໄດ້ງ່າຍເດີແມ່ເດີ ອ້າຍເດີ ເດີເອື້ອຍເດີ ໃຫ້ໄດ້ເງິນຫຼາຍໆ ຍາມເຈົ້າຈັບຈ່າຍຊື້ກຳໄລນັ້ນໃຫ້ຮັ່ງມີ ຍາມເຈົ້າຄ້າອັນນັ້ນ ຫຼື ເຈົ້າຄ້າອັນນີ້ ໃຫ້ລວຍມາກດອກເຫຼືອຫຼາຍ ເງິນໃຫ້ໄດ້ເຕັມຟອງ ຄຳໃຫ້ໄດ້ເຕັມພາຍ ງ່າຍດາຍຂາຍຊື້ ຈົນວ່າຄົນນັບຖືໜ້າ ຍາມເຈົ້າເວົ້າເຈົ້າຈາ ໃຜໆກໍຖືເຊື່ອ ບໍ່ໃຫ້ມີຄົນເບື່ອ ຍາມເຈົ້າເອີ່ຍປາກຕ້ານ ຫວານຈ້ອຍອະລ່ອຍຫູ. ສາທຸເດີ ທຸກໃຫ້ຫຼັ່ງໜີ ມີໃຫ້ຫຼັ່ງເຂົ້າ ເງິນໃຫ້ເຕັມກະເປົາ ທັງເຫຼົ້າເຂົ້າກໍໃຫ້ລົ້ນຄື ມີລູກກໍຢ່າພານ ມີຫຼານກໍຢ່າດື້ ຍາມເຈົ້າເອີ່ຍປາກຕ້ານ ໃຫ້ເຂົາເຈົ້າຕັ້ງຕໍ່ຟັງ. ສາທຸ ນ້ອຍແກ້ວເນາະ. ກາບທັກທາຍສະບາຍດີ ບໍ່ວ່າ FC ຝັ່ງໄທ ແລະ ຝັ່ງລາວ ພີ່ນ້ອງ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສັນຍາເຊັ່ນເກົ່າເຊັ່ນເຄີຍອີກແລ້ວ ພີ່ນ້ອງເອີຍ. ກະຄືມື້ນີ້ບ່າວສັນຍາຊິມາແຈ້ງຂ່າວດີຂອງອ້າຍແກ້ວ ພີ່ນ້ອງເນາະ ລະຫວ່າງເຮັດຫ້ອງນ້ຳ ພີ່ນ້ອງເນາະ ເຮັດຫ້ອງນ້ຳ ບ່າວສັນຍາກະມີທຶນເຂົ້າມາສົມທົບ ກະມີຢູ່ສາມຄົນ ພີ່ນ້ອງ. ຜູ້ທີໜຶ່ງກະມີ ພີ່ເອມມີເນາະ ຢູ່ຮົງກົງ ພີ່ນ້ອງ ເປັນຈຳນວນເງິນ 1,000 ບາດ. ຜູ້ທີສອງກະຄື ອ້າຍເທ ສະກົນນະຄອນ ພີ່ນ້ອງເນາະ ກະຄືມີຈຳນວນເງິນ 5,000 ບາດ ພີ່ນ້ອງເນາະ. ຜູ້ທີສາມກະເປັນແມ່ສຳນຽງ ກິ່ງວິສິດ ພີ່ນ້ອງເນາະ ກະລວມທັງໝົດກະເປັນ 7,000 ບາດ. ເຮົາກະຊິໄປບອກອ້າຍແກ້ວ ພີ່ນ້ອງເນາະ ໃຫ້ເພິ່ນໄດ້ຮັບຮູ້ນຳກັນວ່າ ຕອນນີ້ເງິນຈຳນວນນີ້ໄດ້ຢູ່ 7,000 ບາດ ພີ່ນ້ອງເນາະ ເງິນທີ່ສົມທົບກໍ່ສ້າງ ຫຼືວ່າເຮັດຫ້ອງນ້ຳໃຫ້ອ້າຍແກ້ວ ພີ່ນ້ອງເອີຍ. ແຕ່ວ່າທັງ 7,000 ບາດນີ້ມັນກະອາດຈະບໍ່ພໍເທື່ອ ພີ່ນ້ອງເນາະ ກະຄືວ່າຫັ້ນແຫຼະ ພີ່ນ້ອງເນາະ ເພື່ອຫ້ອງນ້ຳຊິສຳເລັດກະມັນຫຼາຍເນາະ ພີ່ນ້ອງເນາະ ກະຄືວ່າຫັ້ນແຫຼະ. ເອົ້າ ເຮົາຊິໄປເບິ່ງອ້າຍແກ້ວສູບນ້ຳ ພີ່ນ້ອງເອີຍ. ເອົາ ສະບາຍດີອ້າຍແກ້ວ. ສະບາຍດີ. ໂອ້ ແລ້ວລະບໍ່ນີ້ຮະ? ໂດຍ. ໂອ້ຍ ພີ່ນ້ອງເອີຍ ບ່າວສັນຍາມາເຫັນຢູ່ເຂົາເຈົ້າເຮັດເນາະ ແຕ່ບ່າວສັນຍາໄປວຽກເນາະ ໄປບ້ານສະແລ ມາກັບມາແລ້ວແຫຼະເນາະອ້າຍເນາະ. ໂດຍ. ເທົ່າໃດຈ້າງເຂົາອ້າຍອັນນີ້ຮະ? ລ້ານໜຶ່ງ. ລ້ານໜຶ່ງ. ໂດຍ. ເຂົາເຈົ້າເທພື້ນໃຫ້ນຳ. ເອີ ເທພື້ນໃຫ້ນຳ. ໂດຍ. ໂອ້ ໂດຍ ພີ່ນ້ອງເອີຍ ເພິ່ນວ່າເທພື້ນໃຫ້ນຳເນາະ. ໂດຍ ໂດຍ ແຕ່ເປັນມື້ອື່ນ. ມື້ນີ້ມັນບໍ່ທັນແລ້ວ ຕ້ອງເປັນມື້ອື່ນເນາະ. ໂດຍ. ອໍ ກ່ອນນີ້ເຮົາກໍຊິໄດ້ຂຸດດິນຂຶ້ນອີກ ຊິນອນກັບເມຍ. ອໍ ອໍ ເພິ່ນວ່າເທພື້ນໃຫ້ເລີຍຕິອ້າຍ? ໂດຍ. ແຕ່ມື້ແລງວ່າຊິພາເມຍຂຸດດິນນີ້ແຫຼະ ໃຫ້ມັນສະເໝີກັບໂຕນີ້ຖົມນັ້ນ. ອໍ ເຫິງປານໃດຊິຂຸດເກາະ? ແລ້ວກິນເຂົ້າກໍມືດໆພຸ້ນລະ. ມື້ແລງ? ແມ່ນ. ຊິເຮັດກາງຄືນເລີຍ? ຄັນຖ້າເຮັດໄດ້ເຮົາກໍເຮັດ ຄັນຖ້າເຮັດບໍ່ໄດ້ເຮົາກໍເຮັດຕອນເຊົ້າ. ແມ່ນ ແຕ່ຢ້ານລູກບໍ່ຢູ່ແລ້ວບັດນີ້. ອໍ ຕ້ອງເຮັດກາງຄືນເອົາ. ກໍເບິ່ງກ່ອນ ເພາະວ່າໃຫ້ລູກນອນແລ້ວກໍເຮັດ. ໂອ້ ວ່າຊິເຮັດກໍຈັກໄດ້ເນາະ ຄັນຖ້ານັ້ນກໍຕອນເຊົ້າພຸ້ນລະ. ແມ່ນ ຕື່ນແຕ່ເຊົ້າໆແມ່ນບໍ່? ໂດຍ ໂດຍ ແລ້ວເຫິງປານໃດເພິ່ນວ່າຊິເທໃຫ້ນີ້ອ້າຍ? ມື້ອື່ນແລ້ວ. ມື້ອື່ນ. ແມ່ນ. ໂອ້ ຊ່າງເຮັດນີ້ງາມເນາະ. ໂດຍ. ລະອຽດຮຽບຮ້ອຍ ງາມກວ່າຂອງນ້ອງເບີຍຫຼາຍເທົ່າ ພີ່ນ້ອງເອີຍ. ເພາະວ່າມັນເປັນໄມ້ຫຼອຍເນາະ ໂຕນີ້ເນາະ ມັນເປັນໄມ້ຫຼອຍ ຈະງາມ ພີ່ນ້ອງ ເພິ່ນກົບເນາະ. ເພິ່ນກົບອີກ. ເພິ່ນຈະກົບໝົດທຸກຢ່າງເນາະ. ໂດຍ. ລາຄາລ້ານໜຶ່ງເນາະ. ໂດຍ ເທພື້ນນຳ. ເທພື້ນນຳ. ໂດຍ ອາດຊິເທໝົດນັ້ນແຫຼະ ພວກເສົາອາດຊິເທນຳລະວະ. ແມ່ນ. ໂດຍ. ອັນນີ້ກໍໃຫ້ເພິ່ນກໍ່ຂຶ້ນໜ້ອຍໜຶ່ງ ພໍໄດ້ສູບ. ໂດຍ ແມ່ນ. ມ່ອນຢູ່ບໍ່ອ້າຍແກ້ວ ສູບລອງເບິ່ງດູ ເຮົາຢາກເບິ່ງກັບນ້ຳສ້າງນ້ອງເບີຍ ໃຜຜືດກວ່າກັນ? ແຕ່ເບີຍຜືດນິດໜຶ່ງ. ອັນນີ້ມ່ອນກວ່າ. ແມ່ນ. ອໍ ແຕ່ບັດນີ້ນ້ຳມັນ ຖ້າເຮົາບໍ່ສູບເລື້ອຍໆ ມັນກໍຊິແບບນ້ຳມັນຊິລົງນະ ນ້ຳເຮົາເຈາະຕື້ນເດ້. ເຮົາເຈາະຕື້ນ. ຂອງຂ້ອຍ 30 ເອົາເບີຍປະມານ 40 ແມັດ. ໂອ້ ໂດຍ ໂດຍ. ແຕ່ຕອນເຊົ້າປະມານຫ້າຫົກເທື່ອແລ້ວແຫຼະ ເຮົາອັນນັ້ນ ສູບຈັ່ງມັນໄດ້ອອກ. ແມ່ນ. ຕອນນັ້ນເຮົາເຈາະຕື້ນເດ້. ເຮົາເຈາະຕື້ນເນາະອ້າຍເນາະ. ແມ່ນ ຂອງເບີຍ 40 ແລ້ວວ່າເຂົາວ່າ ມັນຊິໄປໃສບໍ່ໄຫວເນາະ ດຶງບາດດຽວ ຈອດ ຈອດນີ້ບໍ່ ຈອດໆເລີຍ. ແມ່ນ. ແມ່ນ ພີ່ນ້ອງເອີຍ. ແຕ່ເຂົາເຈົ້າເຈາະໃຫ້ເລິກເດ້ ໂຕນີ້ແຄ່ 30 ແມັດ. 30 ແມັດເນາະ. ແມ່ນ. ແຄ່ 30 ແມັດ. ມັນບໍ່ຢາກອອກປານໃດ ແຕ່ບໍ່ເປັນຫຍັງ. ແມ່ນ ໂອ້ ໂດຍ ໂດຍ. ກໍເຮົາໄດ້ແລ້ວ ກໍເຮົາບໍ່ໄດ້ຕິເພິ່ນນະນະ. ເນາະ. ແມ່ນ. ເວົ້າງ່າຍໆ ເຮົາໄດ້ຊ່ຳນີ້ກະ ໂອ້ຍ ດີອົກດີໃຈ ສາທຸ ສາທຸ ອ້າຍ. ເອົາອອກມາ ມັນຢາກມືດເດ້ເນາະ ພີ່ນ້ອງເນາະ. ແມ່ນ. ນີ້ ໂອ້ ແຈ້ງແລ້ວ ເອົາ ຢູ່ຫັ້ນແຫຼະ. ບໍ່ແມ່ນວ່າຕິແນວນັ້ນແນວນີ້ ບໍ່ໄດ້ຕິ ແຕ່ສົມມຸດວ່າ ໂດຍ ມັນກະແບບ ມັນຊິຍາກແດ່ຕອນເຊົ້າ ມັນຊິຍາກແດ່ເນາະ. ໂດຍ ປະມານ ຄິດວ່າຊິເຮັດກາງຄືນເລີຍກັບເອື້ອຍນີ້ຫະ? ກະເບິ່ງກ່ອນ ຖ້າລູກຢູ່ເຮົາກະເຮັດ ຖ້າລູກບໍ່ຢູ່ກະມີແຕ່ຕື່ນມາແຕ່ເຊົ້າແລ້ວເຮັດ. ຕື່ນມາແຕ່ເຊົ້າຈັ່ງເຮັດເນາະ. ແມ່ນ. ເພາະວ່າມັນຈັ່ງຍາກເນາະອ້າຍເນາະ. ແມ່ນ. ພີ່ນ້ອງເອີຍ ຍາກແລ້ວກະລຳບາກໃນການເຮັດ. ໂດຍ. ເພາະວ່າຄັນວ່າເຮັດມື້ອື່ນເຊົ້າຫັ້ນ ຄັນລູກຕື່ນມາແລ້ວ ລູກໄຫ້ລູກແອວເນາະ ແມ່ນ ກະທັງເອື້ອຍເພິ່ນກະຍາກລູກແດ່ ໄດ້ຢາກເຮັດກິນໃຫ້ຊ່າງແດ່ເນາະ. ແມ່ນ. ມັນກະຫຼາຍຢ່າງເນາະ. ກະຈະໄດ້ເຮັດຢູ່ແລ້ວ ເພາະຖົມໃຫ້ພຽງເທົ່ານີ້. ຖົມໃຫ້ພຽງ ຄັນມີຫຼອກເຫັນອາດຈະດີເນາະອ້າຍເນາະ. ກະເຮົາກະຕ້ອງວ່າມີອີກບັດນີ້. ອໍ ເຈົ້າຊິເຮັດແບບໃດ ເຈົ້າຊິໃສ່ແບບໃດຖົມມາ ເຈົ້າຄິດວ່າ? ຂ້ອຍຊິໃສ່ໃນກະສອບເນາະ ຂຸດໃສ່ໃນກະສອບ ເຮົາກະໄປຖອກໃສ່ຫັ້ນນະ. ໂອ້ ຂຸດກະສອບຖອກໃສ່. ແມ່ນ. ພີ່ນ້ອງເອີຍ ຢາກໄດ້ຫຼອກເຫັນເດ້ເນາະ. ໂດຍ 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 ຈະວ່າເຫັນໃນນີ້ ມັນບໍ່ຫຼາຍກະຫຼາຍເຕີບຢູ່ເດ້. ຫຼາຍເຕີບເນາະ. ແມ່ນ. ສົມມຸດວ່າເປັນລົດເຂັນກວ່າ 10 ລົດເຂັນໃສ່ ກວ່າເນາະ. ແມ່ນເບິ່ງນະ. ອໍ ໄມ້ເຮົາເກັບໄວ້ດີໆເດີອ້າຍ ໄມ້ເຮົາເດີ ຢ່າໄປປົນກັບໄມ້ເພິ່ນເດີ ໄມ້ເຮົາໄດ້ເບິ່ງຫະ. ແມ່ນບໍ່? ແມ່ນ. ແມ່ນ ເພິ່ນກົບອີກບໍ່ນະ? ບໍ່ ຫຼືບໍ່ແມ່ນບໍ່? ບໍ່ແມ່ນ. ແມ່ນ ແມ່ນ ບ່າວສັນຍາເປັນຄົນຕັດ. ນີ້ ໂຕໃດວະ? ໂຕນີ້ລະ ແມ່ນລະ. ແມ່ນ ບໍ່ແມ່ນເພິ່ນຕັດເອົາບໍ່ນະ? ເຮົາເບິ່ງເພິ່ນຕັດເອົາໄດ໋. ຫຼືກໍເອົາມາໃສ່ນີ້ ຄູ່ກັນນີ້ນະ. ຫຼືເຂົາຕັດມາຈາກນີ້ບໍ່? ໂດຍ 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 ນັ້ນແຫຼະ ເກັບໄວ້ດີໆຫວາ. ໂດຍ. ມື້ແລງເພິ່ນວ່າຊິເຮັດ ໃສເອື້ອຍເດ້ ເອື້ອຍໄປໃສອ້າຍ? ເພິ່ນຍັງເຮັດກິນບໍ່? ໂອ້ ເຮັດກິນແລ້ວ ແລ້ວບໍ່ໄປເບິ່ງດູ ຢາກມາແຈ້ງຂ່າວດີ ຢາກມາແຈ້ງຂ່າວດີ ພີ່ນ້ອງເອີຍ. ເຮົາກະຊິບອກທັງອ້າຍເພິ່ນ ແລະ ເອື້ອຍເພິ່ນເນາະ ໃຫ້ເບິ່ງເງິນເບິ່ງຄຳເນາະ ເພາະວ່ານີ້ໆ ນັ່ງນີ້ກະໄດ້ ນັ່ງນີ້ກະໄດ້ ມັນຈັ່ງແຈ້ງແດ່ພີ່ນ້ອງເອີຍ ມັນຈັ່ງຊິແຈ້ງແດ່ເນາະ. ເພິ່ນຍັງເຮັດກິນ ເພິ່ນກະຫາເຮັດກິນແລ້ວເນາະ. ໂດຍ. ແມ່ນ ພີ່ນ້ອງເອີຍ ເຮັດກິນກັບລູກກັບເຕົ້າ. ທາງລູກແດ່ພຸ້ນ ໝໍນ້ອຍໆກະບໍ່ຢາກຢູ່ ລູກນ້ອຍນະ. ບໍ່ຢາກຢູ່ເນາະ ມັນແອບເນາະອ້າຍເນາະ. ແມ່ນ ໂດຍ. ຜູ້ໃຫຍ່ນັ້ນກະໄຄແດ່. ເອົາ ນັ່ງແຈບໆດູ ນັ່ງແຈບໆໃຫ້ເພິ່ນດູ ພີ່ນ້ອງເອີຍ. ລົງມານັ່ງນີ້ກະໄດ້ ເອື້ອຍມານັ່ງພີ້ກະໄດ້. ໂອ້ ຢາກໄຫ້ອີກແລ້ວ. ທີ່ນັ້ນແຫຼະວ່າຈັ່ງຄື. ເອົາ ສະບາຍດີລູກ ສະບາຍດີ ສະບາຍດີ. ພໍໄດ້ແຕ່ນົບແຫຼະຫະ. ສະບາຍດີ. ໂອດິວໄປໃສເດ້ ໂອດິວຫັ້ນເນາະ. ເອົາ ກໍອາດິວເດີ. ເຈົ້າເພິ່ນໄປໃສ? ບໍ່ຕ້ອງໂອນ ດຽວມັນກະຊິແອວກວ່າຕອນນັ້ນອີກ. ຊິແອວເນາະ. ແມ່ນ ໃຫ້ເພິ່ນຫຼິ້ນກ່ອນ ໃຫ້ເພິ່ນຫຼິ້ນກ່ອນເນາະ. ໂດຍ. ໜ້າຈະລົດຢູ່ພຸ້ນພີ່ນ້ອງເອີຍ ລົດຈົກເພິ່ນສອງຄັນ. ບ່າວສັນຍາເຫັນລົດຈົກເກົ່າໆ. ດຽວກະເອີ້ນໄປເອີ້ນມາ ຈັ່ງໃດຫັ້ນກະບໍ່ໄດ້ຫຍັງອີກ. ໄດ້ຫຍັງກິນແລງເອື້ອຍມື້ນີ້? ໝົກໜໍ່ໄມ້. ໝົກໜໍ່ໄມ້. ໂດຍ. ໄດ້ຈັກໝົກ ອັນລູກໄມ້ທີ່ໄປຫາຫັ້ນ? ເຕັມຫວດພຸ້ນ. ເຕັມຫວດເລີຍ. ແມ່ນ ກະປະມານ ຂ້ອຍໝົກໃສ່ໃບຕອງເນາະ. ໂອ້. ຂ້ອຍໝົກໃສ່ໃບຕອງ ໃບຕອງກຸ້ງຫະ. ແມ່ນ. ກ່ອນນັ້ນເຮົາບໍ່ມີໃບຕອງກ້ວຍກັບກົກຈຳປານະ. ກົກຈຳປາ. ກົກຈຳປາກະໝົກແຊບ. ໃບມັນນະນາ ໃບຈຳປາ ຄືບໍ່ເຫັນ. ຈຳປາແບບໃດ? ໂອ້ ດອກຈຳປາອັນ ນັ້ນແຫຼະ ດອກປະຢາງຫະ. ແມ່ນ. ເອົາ ມັນບໍ່ເບື່ອບໍ່? ມັນຊິ ກິນໄດ້ເບິດໃບມັນ ເຮົາໝົກໃສ່ຫອມ. ໂອ້ ເວົ້າອັນໃດກະອາຍ. ເອົ້າ ແຕ່ແລ້ວ ກົກຍໍກະກິນໄດ້. ກົກຍໍນີ້ກິນເຖິງໃບມັນ. ກົກຍໍນີ້ບ່າວສັນຍາຍອມຮັບວ່າກິນໝາກມັນຢູ່. ບໍ່ ແຕ່ໂຕນີ້ໃບມັນກະກິນໄດ້ ກົກອັນນີ້ນະ. ແຕ່ຈຳປານີ້ເຮົາລົດຢາກງົງ. ບໍ່ ກິນແລ້ວດິ. ໃບມັນ ຈຳປາເຮົາຫັກແປັກແລ້ວ ອັນຢາງມັນອອກຫັ້ນໃດ. ແມ່ນແລ້ວ. ຢາງມັນອອກສີຂາວໆຫັ້ນໃດ. ແມ່ນ ກິນໄດ້ຕິນະ? ກິນໄດ້ ໃບມັນຊິຍາວໆປະມານນີ້ລະຫວາ. ໂອ້ ກິນໄດ້. ໂອ້ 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 ຊິໄປຫໍ່ໄປໄດ້ ມັນບໍ່ຫັກປົກຫັກປົກບໍ່? ໃບມັນຄືວ່າຫັກດີແທ້. ເນຍ ເຮົາຫຼົ່ນໄຟບໍ່? ບໍ່ໄດ້ຫຼົ່ນແລ້ວ. ບໍ່ຫຼົ່ນ ເຮົາກໍ ເຮົາບິອອກ ໄອ້ອັນນັ້ນມັນນະ ມັນເປັນ ກາງທາງກາງຫະ. ອໍ ເຮົາກໍພັບໆ ນັ້ນກະງ່າຍ. ເຮົາບໍ່ຢາກເຊື່ອໃດ. ຂ້ອຍເຮັດມາແລ້ວ ເຈົ້າໄປຫາໄປ ຊິເຮັດໃຫ້ເບິ່ງນຳ. ໂອ້ ແມ່ນ ໂດຍ ບາງຄົນເຂົາກໍກິນທັງອັນນັ້ນກໍໄດ້ ກໍແລ້ວແຕ່ເນາະ. ແມ່ນ. ໂດຍ. ເຂົາກິນຮອດດອກມັນເດ້ ເຂົາກິນໃສ່ກັບຕຳບັກຫຸ່ງ ເຫັນບໍ່? ດອກຈຳປາຫັ້ນໃດ? ແມ່ນ. ອີ່ຫຼີບໍ່ອ້າຍ? ອີ່ຫຼີ ບໍ່ໄດ້ຕົວະໃດ. ໂອ້ ຄັນຕຳບັກຫຸ່ງສຸດນະ ເອົາໄປເອົາດອກຈຳປາມາກິນໃຫ້ເບິ່ງນີ້ເດີ. ຢູ່ໃສມັນບໍ່ມີແຖບນີ້. ອໍ ມັນບໍ່ມີ. ແມ່ນ. ໂດຍ ອັນຖ້າມີ ໂດຍ ເຮົາ ເຮົາໝົກພວກໜໍ່ໄມ້ນັ້ນ ພວກນັ້ນລະ. ແມ່ນ. ຫຍັງລູກ? ກັບຕົ້ນຍໍນະ. ຕົ້ນຍໍໃບໂຕໃຫຍ່ນະ. ໃຜອາດິວໄດ້. ໂອ້ ດິວ ດິວ ມານີ້ດິວ. ດິວມານີ້ ມານີ້ ມານີ້ ມາສະບາຍດີແດ່ລູກ. ມາແລ້ວ ມາ ບາຍດີແລ້ວ. ໂອ້ ເອົາຂະໜົມມານຳ ເອົາຂະໜົມມານຳລູກ ເອົາຂະໜົມມານຳ. ມາໃຫ້ນ້ອງກິນນຳເນາະ ໄດ້ຂະໜົມເຂົ້າຕົ້ມ ບໍ່ຮູ້ວ່າໄດ້ມາແຕ່ໃສພີ່ນ້ອງເອີຍ ທາງອາດິວເຮົາ. ໃຜໃຫ້ມາລູກ? ທາງແມ່ເບີຍວ່າ. ໂອ້ ແມ່ນແລ້ວນະ. ໂອ້ ໂອ້ ແມ່ອາເບີຍໃຫ້ ແມ່ອ້າຍເບີຍໃຫ້ບໍ່ລູກ? ເອົາ ມາສະບາຍດີລູກ ມາສະບາຍດີ ສະບາຍດີ. ເອົາເອງຂະໜົມນີ້. ເອົາ ສະບາຍດີກ່ອນ. ເອົາ ມາ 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 ໄດ້ດີ ສະບາຍດີ ສະບາຍດີ ພີ້ ພີ້ ມາຢືນພີ້ ພີ້ ພີ້ ຢືນຢູ່ພີ້ ຕິດພໍ່ນີ້. ມາ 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 ເລັວໆ ເລັວໆ ອ່ະ ສະບາຍດີ. ສະບາຍດີ. ເອົາແລ້ວໆ ໂອ້ຍ ສະບາຍດີດິວ. ອ່ະ ສະບາຍດີໄໝລູກ? ໂອ້ ສະບາຍດີ ເອົາ ນັ່ງສະບາຍດີ. ນັ່ງສະບາຍດີດູ. ສະບາຍດີ. ໂອ້ ໄດ້ນົມຫຼາຍເດີດິວ. ໂອ້ຍ ນ້ອງເອີຍ ລະວັງມັນອັນນັ້ນເດີລູກ ລະວັງມັນຕົກຂີ້ດິນ. ຢ່າມັນຕົກຂີ້ດິນ. ໄປກິນຢູ່ເຮືອນ ໄປກິນເຮືອນໄວ້ລູກໄວ້ ກິນຢູ່ໃນເຮືອນເດີລູກເດີ. ໄປລູກ ຢ່າມັນຕົກເດີ. ອັນນີ້ບໍ່ໄດ້ຍາກ ແຕ່ນີ້ຜູ້ນ້ອຍນີ້ບໍ່ໄດ້ຍາກ ຜູ້ນ້ອຍບໍ່ໄດ້ຍາກເນາະ. ຜູ້ນີ້ຢາກແອບກວ່າ ຄັນວ່າແອບເນາະ. ບໍ່ໄດ້ນອນເວັນເດ້. ອ້າວ ມື້ນີ້ກະເຮົາກະບໍ່ມີຫຍັງຫຼາຍພີ່ນ້ອງເອີຍ ກະຢາກແຈ້ງເອື້ອຍເພິ່ນ. ໂດຍ ເຮົາຊິມາແຈ້ງອັນ ມີຂ່າວດີເຂົ້າມາອີກແລ້ວ. ໂດຍ ກະຄືຈຳນວນເງິນອັນທັງໝົດກະ 7,000 ບາດ. ໂດຍ ແຕ່ເຮົາກະຊິບອກຕາມລາຍຊື່. ໂດຍ ຜູ້ທີໜຶ່ງນີ້ເປັນອັນ ພີ່ເອມมี่ຈາກຮົງກົງ. ໂດຍ ຜູ້ທີສອງນີ້ເປັນອ້າຍເທ ສະກົນນະຄອນ 5,000 ບາດ. ໂດຍ ຜູ້ທີສາມນີ້ກະອັນເປັນແມ່ອັນ ແມ່ສຳນຽງ ກິ່ງວິສິດ. ໂດຍ ແມ່ນພີ່ນ້ອງເອີຍ ແຕ່ວ່າທາງເຮົາກະເວົ້າແຕ່ປາກກະມັນຊິບໍ່ຄື ເຮົາກະຊິຈົກເງິນໃຫ້ເພິ່ນເບິ່ງນຳ. ໂດຍ ເພາະວ່າເງິນຫັ້ນຮອດແລ້ວ. ເອົ້າ ຈັບດູອ້າຍ ເງິນຮອດແລ້ວພີ່ນ້ອງເອີຍ. ບ່າວສັນຍາກະໄດ້ລວບລວມເນາະ ລວບລວມກະຄືຢາກເຮັດຫ້ອງນ້ຳໃຫ້ອ້າຍແກ້ວເພິ່ນພີ່ນ້ອງ ໃຫ້ມັນສຳເລັດເສັດສິ້ນເນາະ. ໂດຍ ກະຄືເງິນເຮົາຈະຈົດໄວ້ເປັນລະບຽບຮຽບຮ້ອຍຢ່າງດີພີ່ນ້ອງເນາະ. ເປັນລະບຽບຮຽບຮ້ອຍ ແບບເຮົາບໍ່ສັບປົນກັນກະວ່າແມ່ນພີ່ນ້ອງເອີຍ. ຄັນສັບປົນກັນແລ້ວມັນຈະຍາກເນາະ. ເງິນທັງໝົດພີ່ນ້ອງ 1,000 2,000 3,000 4,000 5,000 ນີ້ຈະເປັນຂອງອ້າຍເທ ສະກົນນະຄອນ. ໂດຍ 1,000 ນີ້ເປັນຂອງເອື້ອຍເອມมี่ ພີ່ເອມมี่ ພີ່ນ້ອງເອີຍ. ແລ້ວກະເງິນກີບນີ້ກະ 1,000 ບາດນີ້ກະເປັນແມ່ສຳນຽງ. ໂດຍ ເປັນແມ່ສຳນຽງອັນ ກິ່ງວິສິດ. ໂດຍ ພີ່ນ້ອງເອີຍ ກະຄືຄົບຕາມຈຳນວນເນາະອ້າຍເນາະ. ໂດຍ ແຕ່ວ່າເງິນຈຳນວນນີ້ເຮົາອັນບໍ່ໄດ້ເກັບ ອັນບໍ່ແມ່ນ ເງິນຈຳນວນນີ້ເຮົາບໍ່ໄດ້ໃຫ້ອ້າຍເດີ. ໂດຍ ເຮົາຈະເກັບໄວ້ພີ່ນ້ອງເອີຍ ເຮົາຈະເກັບໄວ້ເນາະ ແຕ່ວ່າ ໂດຍ ໃຫ້ເພິ່ນເບິ່ງ ໃຫ້ເພິ່ນເຫັນນຳກັນເນາະ. ໂດຍ ເພາະວ່າເງິນຫັ້ນຮອດແລ້ວພີ່ນ້ອງ ຮອດມື ໂດຍ ບ່າວສັນຍາ ແຕ່ວ່າເຮົາກະໃຫ້ອ້າຍແກ້ວເບິ່ງກັບເອື້ອຍກັບລູກເພິ່ນເນາະ. ໂດຍ ເປັນໃດ ດີໃຈບໍ່ເອື້ອຍ? ດີໃຈ ດີໃຈ. ໂດຍ ຄິດວ່າຊິເຮັດຢູ່ໃສຫ້ອງນ້ຳນີ້ ຄິດວ່າ? ກະຂ້າງຫຼັງນີ້ແຫຼະ. ໂອ້ ທາງຫຼັງເນາະ. ໂດຍ ແມ່ນ ແຕ່ບ່າວສັນຍາວ່າເງິນນີ້ 7,000 ບາດນີ້ກະຍັງບໍ່ພໍເທື່ອພີ່ນ້ອງເອີຍ ເພາະວ່າເຮົາຢາກສັ່ງຫີນສັ່ງຊາຍມາແດ່ເນາະ. ໂດຍ ເພາະວ່າເຮົາເຮັດຫ້ອງນ້ຳເຮົາຕ້ອງໄດ້ກໍ່ໃດ໋. ໂດຍ ຕ້ອງໄດ້ກໍ່ໃສ່ຫີນໃສ່ຊາຍ. ໂດຍ ກະພໍດີເລີຍ ບ່າວສັນຍາຊິສັ່ງຫີນຊາຍມາໄວ້ກ່ອນ. ໂດຍ ເພາະວ່າເພິ່ນຢາກເທນ້ຳບາດານກະສະດວກສະບາຍ. ໂດຍ ຄິດວ່າ ຫຼືວ່າມີແລ້ວບໍ່? ຍັງ ຍັງບໍ່ມີເນາະ. ໂດຍ ແມ່ນ ຄັນວ່າເທນ້ຳສ້າງບາດານກະປະມານຄຸສອງຄຸ. ໂດຍ ແຕ່ວ່າຄັນເຮົາສັ່ງມາອັນລົດໜຶ່ງນີ້ ເຄິ່ງຫີນເຄິ່ງຊາຍນີ້ ມັນຈະຫຼາຍ ມັນຈະເຫຼືອຫ້ອງນ້ຳ. ໂດຍ ແຕ່ວ່າເຮົາຈະເຮັດນັ້ນເຮັດນີ້ໄດ້ພີ່ນ້ອງເອີຍ. ໂດຍ ສຳລັບບ່າວສັນຍາທີ່ເຄີຍສັ່ງ ອັນເຈົ້າຮູ້ບໍ່ອ້າຍ ອັນເຂົາເຈົ້າຂາຍອັນຫີນຊາຍອັນຫຼາຍປານໃດແຖວນີ້? ບໍ່ຮູ້ລາຄາໃດ໋ ຕ້ອງໄປຖາມເພິ່ນກ່ອນ ໄປໃນຮ້ານກ່ອນ. ມີບໍ່ຮ້ານອັນທີ່ຂົນຫີນຂົນຊາຍນີ້ ມີບໍ່? ມີ ມີເນາະ. ໂດຍ ໃນຈຸດຊຸມນີ້. ໂດຍ ມື້ອື່ນເຮົາໄປສັ່ງໄດ້ບໍ່ມື້ອື່ນ? ໄປ ໄປເນາະ. ໂດຍ ແຕ່ບໍ່ຮູ້ແຫຼະລາຄາວ່າມັນຄັນ ຄັນລະເທົ່າໃດເນາະ ຈັກແສນ ເທົ່າໃດ ຈັກແສນເນາະ. ໂດຍ ກໍໄປເບິ່ງນຳກັນ. ເຮົາຊິເວົ້າກ່ອນ ເຮົາກໍບໍ່ເຄີຍຊື້ ເຮົາກໍບໍ່ເຄີຍຊື້ເນາະ ຍັງບໍ່ເຄີຍເຮັດຫຍັງ ຍັງບໍ່ໄດ້ຊື້ເລີຍ. ໂອ້ ໂດຍ ແຕ່ເຫັນຢູ່ ໂດຍ ເພິ່ນເຂົາເຈົ້າຂາຍ ກໍຢາກຫຼາຍປານໃດ ຄືປູນນະ ຂ້ອຍກໍຍັງບໍ່ຮູ້ວ່າກະສອບເທົ່າໃດເທົ່າໃດເນາະ. ປູນທາງບ້ານຂ້ອຍຫັ້ນ ສອບໜຶ່ງ 40 ບໍ່ແມ່ນ ຖົງລູກໜຶ່ງ ລູກໜຶ່ງ 80 ບໍ່ຜິດ ລູກໜຶ່ງ 80 ໃດ໋. ອໍ 80 ໂອ້ ຢູ່ພີ້ບໍ່ຮອດບໍ່ແສນ. ແມ່ນ ປູນແດງຫະ ກໍແມ່ນ ແພງ ປູນແດງ ວ່ານະ. ກໍຄືທັງ ຄັນວ່າເຮັດຫ້ອງນ້ຳນີ້ກໍ ອັນຈຳນວນເງິນກໍຍັງບໍ່ໄດ້ຄົບເທື່ອເນາະ ອ້າຍແກ້ວເນາະ. ໂດຍ ກໍຄືມີເງິນຈຳນວນເຂົ້າມາມີຢູ່ 7,000 ບາດ ພີ່ນ້ອງເອີຍ. ຄັນ ໂດຍ ຜູ້ໃດຢາກອັນຊ່ວຍເຫຼືອທາງອ້າຍແກ້ວ ຫຼືວ່າຢາກຊ່ວຍເຫຼືອເພີ່ມເຕີມ ກໍຕິດຕໍ່ຫາບ່າວສັນຍາໄດ້ ພີ່ນ້ອງເນາະ. ໂດຍ ເຮົາກໍຍິນດີຊິພ້ອມເປັນສະພານບຸນໃຫ້ເນາະ ອ້າຍເນາະ. ໂດຍ ເພາະວ່າເຮົາກໍຊິຈົດເປັນຕາມລາຍຊື່ ອັນ ລາຍຊື່ແບບວ່າຜູ້ທີ່ຊ່ວຍເຫຼືອ ໂດຍ ຊ່ວຍເຫຼືອອ້າຍແກ້ວມາກະ ຕອນນີ້ກະມີຢູ່ສາມຄົນພີ່ນ້ອງເອີຍ. ເອົ້າ ໂດຍ ອວຍໄຊໃຫ້ພອນໃຫ້ເພິ່ນແດ່ ອ້າຍກັບເອື້ອຍເນາະ. ຜູ້ທີໜຶ່ງກະເປັນອັນ ພີ່ເອມมี่ຈາກຮົງກົງ, ຜູ້ທີສອງເປັນອ້າຍເທ່ ສະກົນນະຄອນ, ຜູ້ທີສາມກະແມ່ສຳນຽງ ກິ່ງວິສິດ. ອວຍພອນອັນໃຫ້ເພິ່ນແບບວ່າລວດດຽວກະໄດ້. ໂດຍ ເອົາເວົ້າຊື່ໝົດເລີຍເນາະ. ບໍ່ເວົ້າຊື່ກະໄດ້ ອວຍພອນເລີຍກະໄດ້ ເພາະວ່າອັນມັນຫຼາຍຄົນ ຢ້ານເອື້ອຍອ້າຍ ແມ່ນ ອວຍພອນບໍ່ເປັນຫັ້ນນະ. ໂດຍ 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 ເອົາ ສາທຸເດີ ໃຫ້ເພິ່ນຢູ່ດີມີແຮງຈັ່ງຊັ້ນຫັ້ນນະ ລວດດຽວເລີຍກະໄດ້. ເອົາເດີ ໃຫ້ຢູ່ດີມີແຮງເດີ ທາງອ້າຍເທ່ກະໄດ້ເນາະ. ແມ່ນ ຂອບອົກຂອບໃຈເດີ ອ້າຍເທ່ ທີ່ ອ້າຍເທ່ ແລະ ພີ່ເອມมี่ ພີ່ເອມมี่ ແລະກະແມ່ສຳນຽງ ແມ່ສຳນຽງ ໂດຍ ໂດຍ ທີ່ ໂດຍ ຊ່ວຍເຫຼືອເຮັດຫ້ອງນ້ຳໃຫ້ເດີ ໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີເດີແມ່ເດີ ທີ່ຊ່ວຍເຫຼືອເຮັດຫ້ອງນ້ຳໃຫ້ຢູ່ດີມີແຮງທຸກຄົນນັ້ນແຫຼະ. ສາທຸ ທັງຊ່ອງບ່າວສັນຍາແດ່. ໂດຍ FC ທີ່ເບິ່ງຄລິບນີ້ເນາະ FC ທັງບ່າວສັນຍາ ທັງບ່າວຫຼ້າ ບ່າວພອນ ກະທຸກຄົນນັ້ນແຫຼະ. ໂດຍ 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 ທີມງານທຸກຄົນແຫຼະທີ່ເບິ່ງຊ່ອງ ທັງອ້າຍແກ້ວ ໂດຍ ໃຫ້ຢູ່ດີມີແຮງທຸກຄົນ ເອີ່ຍຊື່ກໍບໍ່ເປັນ. ສາທຸ ສາທຸ. ເອົາ ນົບ ທາງເຮົາກະຊິອວຍພອນໃຫ້ເພິ່ນ ພີ່ນ້ອງເອີຍ. ກະທັງອ້າຍແກ້ວທັງເມຍເພິ່ນກະບໍ່ຢາກເກັ່ງປານໃດເນາະ. ໂດຍ ກະຈັ່ງໃດກະຂໍໂທດຂໍອະໄພຜູ້ໃດເບິ່ງຄລິບນີ້ພີ່ນ້ອງເນາະ. ໂດຍ ຜູ້ໃດຢາກເພີ່ມເຕີມກະບ່າວສັນຍາກະຍິນດີເປັນສະພານບຸນໃຫ້ ຊິຈົດເປັນຊື່ສຽງລຽງນາມເນາະ. ໂດຍ ເອົາ ນົບເດີອ້າຍເດີ ເຮົາກະຊິອວຍພອນໃຫ້ອັນແມ່ສຳນຽງ ກິ່ງວິສິດ ແລະ ພີ່ເອມมี่ ແລະກະອ້າຍເທ່ ສະກົນນະຄອນ ພີ່ນ້ອງ. ສາທຸເດີ ເຈົ້າຜູ້ທຳການຄ້າຫາກຳໄລໃຫ້ໄດ້ງ່າຍເດີແມ່ເດີ ອ້າຍເດີ ເດີເອື້ອຍເດີ ໃຫ້ໄດ້ເງິນຫຼາຍໆ ຍາມເຈົ້າຈັບຈ່າຍຊື້ກຳໄລນັ້ນໃຫ້ຮັ່ງມີ ຍາມເຈົ້າຄ້າອັນນັ້ນ ຫຼື ເຈົ້າຄ້າອັນນີ້ໃຫ້ລວຍມາກດອກເຫຼືອຫຼາຍ ເງິນໃຫ້ໄດ້ເຕັມຟອງ ຄຳໃຫ້ໄດ້ເຕັມພາຍ ງ່າຍດາຍຂາຍຊື້ ຈົນວ່າຄົນນັບຖືໜ້າ ຍາມເຈົ້າເວົ້າເຈົ້າຈາ ໃຜໆກໍຖືເຊື່ອ ບໍ່ໃຫ້ມີຄົນເບື່ອ ຍາມເຈົ້າເອີ່ຍປາກຕ້ານ ຫວານຈ້ອຍອະລ່ອຍຫູ. ສາທຸເດີ ທຸກໃຫ້ຫຼັ່ງໜີ ມີໃຫ້ຫຼັ່ງເຂົ້າ ເງິນໃຫ້ເຕັມກະເປົາ ທັງເຫຼົ້າເຂົ້າກໍໃຫ້ລົ້ນຄື ມີລູກກໍຢ່າພານ ມີຫຼານກໍຢ່າດື້ ຍາມເຈົ້າເອີ່ຍປາກຕ້ານ ໃຫ້ເຂົາເຈົ້າຕັ້ງຕໍ່ຟັງ. ສາທຸ ນ້ອຍແກ້ວເນາະ. ໂດຍ ຜູ້ໃດທີ່ເບິ່ງຄລິບນີ້ກໍຂໍໃຫ້ຢູ່ດີມີແຮງ ອາຍຸໝັ້ນຂວັນຍືນເນາະອ້າຍເນາະ. ໂດຍ ເອົາ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງ ບ່າວສັນຍາກໍຊິໄດ້ອຳລາພາຈາກ ຈາກພີ່ຈາກນ້ອງ ຈາກ FC ເໝິດສູ່ໝ່ອງສູ່ບ່ອນ. ຄລິບນີ້ຂໍກ່າວຄຳວ່າ ສະບາຍດີ ສະບາຍດີ ສະບາຍດີ.